ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ອັນນີ້ກໍຜ່ານມາຫຼາຍເດືອນແລ້ວ ຫຼາຍອາທິດແລ້ວເນາະພີ່ນ້ອງ. ສາວໄທປູກຜັກກໍຈົນໃຫຍ່ເບິດແລ້ວນີ້ ແຕ່ວ່າຜັກຊ່ວງນີ້ກໍຄືລາຄາຢາກຕ່ຳແຮງນະພີ່ນ້ອງ ກໍເລີຍບໍ່ທັນໄດ້ເອົາໄປຂາຍຢູ່ຕະຫຼາດ. ໄປຖາມຢູ່ຕະຫຼາດແລ້ວມື້ວານນີ້ ມີແຕ່ໂລ 10,000 ກີບພີ່ນ້ອງ. 10,000 ກະຈະເປັນເງິນປະມານ 20 ບາດບໍ ໂລໜຶ່ງ 10 ບາດ 15 ບາດ 20 ບາດນະພີ່ນ້ອງເນາະ ອີງຕາມແຕ່ລະທ້ອງຖິ່ນ. ແຕ່ວ່າສາວໄທກະປູກໄວ້ກິນຫັ້ນແຫຼະ ໄດ້ສອງໜານເນາະ ຫອມປ້ອມທາງຫຼັງນີ້ກະໜານໜຶ່ງ ທາງໜ້ານີ້ກະໜານໜຶ່ງພີ່ນ້ອງ. ມື້ນີ້ສາວໄທກໍເລີຍເນາະ ຜັກນີ້ກໍງາມ ພໍດີກິນເລີຍ ອ່ອນນີ້ພີ່ນ້ອງ. ນີ້ ດຽວຊິເດັດໃຫ້ເບິ່ງເດີ. ຜັກປອດສານພິດ ນີ້ທຸກຄົນ. ອັນນີ້ກໍເປັນຜັກປອດສານພິດເດີ ທີ່ວ່າສາວໄທຫາອັນປູກກິນຢູ່ໃນເຮືອນ ແລ້ວມັນຫຼາຍນະທຸກຄົນເນາະ. ແລ້ວມັນລາຄາບໍ່ສູງ ສາວໄທກໍເລີຍໄວ້ກິນ ແລ້ວກໍເກັບໄວ້ແຈກຄົນດີກວ່າ. ງາມໆ ໄປ ບໍ່ຍາກຊ້ອມພີ່ນ້ອງ ເພາະວ່າຫຍ້າກໍບໍ່ໄດ້ຫຼາຍ ຫຍ້າກໍບໍ່ໄດ້ຫຼາຍເລີຍ. ອັນນີ້ບໍ່ແມ່ນຜັກເຫຼືອກິນເຫຼືອໃຊ້ດອກເດີ ອັນນີ້ເດີ. ຄັນວ່າປະໄວ້ໃຫ້ມັນແກ່ເອົາແນວກໍຍັງໄດ້ນະພີ່ນ້ອງເນາະ ແຕ່ວ່າສາວໄທກໍເລີຍຊິປູກຜັກອັນອື່ນໃສ່ ກໍເລີຍຊິເອົາອອກຈາກໜານຊະໜານໜຶ່ງນີ້ ແລ້ວຈົ່ງໄວ້ແຕ່ໜານໜຶ່ງເອົາໄວ້ກິນເອງນະທຸກຄົນເນາະ. ອ່ະ ເຮົາໄປເບິ່ງກັນເລີຍເດີທຸກຄົນເດີ ວ່າສາວໄທຊິຫຼົກແລ້ວຫຼືບໍ່. ອັນນີ້ກໍ 10 ໂມງ 11 ໂມງແລ້ວພີ່ນ້ອງ. ເຮົາກໍຫຼົກບໍ່ໄດ້ຍາກພີ່ນ້ອງ ຫຼົກຂຶ້ນມາ ຫຼົກຂຶ້ນມາແລ້ວກໍອັນຊາງໃບນ້ອຍໆອອກ. ທີ່ຈິງເຮົາບໍ່ຊາງກໍໄດ້ເນາະ ກິນທັງຮາກນີ້ກໍແຊບຄືກັນ. ຮາກນີ້ກໍເອົາໄປຕົ້ມເປັນນ້ຳຊຸບເນາະ ຫຼືວ່າໄປເຮັດແບບນ້ຳຊຸບເຂົ້າປຽກ ນ້ຳຊຸບໝູກະທະຈັ່ງຊີ້ ສາບົກສາບູເນາະທຸກຄົນ. ຫຼືວ່າແບບກິນແບບຄົນຫວຽດຄົນຈີນເຂົາກິນກໍເອົາລົງເບິດຮາກເລີຍ ກິນແບບເສສວນຫັ້ນເດ້ພີ່ນ້ອງ. ມັນກໍແຊບຄືກັນ ກໍອີງຕາມຜູ້ມັກເນາະ. ແລ້ວກໍບ້ານເຮົານີ້ກໍສ່ວນຫຼາຍຫັ້ນ ເພິ່ນມັກເອົາຜັກຊະນິດນີ້ຫັ້ນໄປເຮັດຍຳສະຫຼັດ ຖ້າວ່າງາມໆແບບຊີ້ນະ ເພິ່ນແຮງມັກເນາະ ໄປອັນເຮັດຍຳສະຫຼັດກິນຫັ້ນນະພີ່ນ້ອງ. ຢູ່ນາກໍປູກເນາະ ແລ້ວກະຢູ່ເຮືອນກະສາວໄທກະປູກ ຢູ່ນາຫັ້ນແມ່ນແມ່ສາວໄທເປັນຄົນປູກ ແຕ່ຍັງບໍ່ທັນໄດ້ໄປຣີວິວໃຫ້ພີ່ນ້ອງ FC ເບິ່ງ. ອ່ະ ເຮົາມາຫຼົກຜັກນຳກັນສາກ່ອນ. ນີ້ທຸກຄົນ ຊອມອອກແຕ່ສ່ຳນີ້ເລີຍນີ້ ປະມານນີ້ເລີຍເນາະ. ດຽວໄປເອົານ້ຳມາລ້າງກ່ອນ ແລ້ວກະໄປເອົາກະຊາມາໃສ່ນະພີ່ນ້ອງເນາະ. ໄປ ໄປກັນເລີຍ. ປູກຜັກມາບໍ່ພໍເທົ່າໃດເດືອນພີ່ນ້ອງເອີຍ ຜົນຜະລິດໃຫ້ໄດ້ກິນທັງໄດ້ຂາຍພ້ອມເນາະ. ອັນນີ້ກໍໄດ້ ນີ້ເດ້ ສາວໄທຢູ່ເຮືອນບໍ່ໄດ້ຢູ່ລະເດີພີ່ນ້ອງເດີ ເຖິງວ່າບໍ່ໄດ້ເຮັດງານປະຈຳ ແຕ່ວ່າເຮັດຢູ່ເຮືອນເນາະ. ນີ້ ກົກໝາກຫຸ່ງກໍກຳລັງເລີ່ມໃຫຍ່ ຈັກໜ້ອຍກໍໄດ້ກິນໝາກແລ້ວນີ້ ຊ່ວງຍາມຝົນນີ້ແຮງຊິດົກ. ອັນນີ້ແມ່ນເບ້ຍຜັກເດີພີ່ນ້ອງເດີ ສາວໄທຫວ່ານໄວ້ຕັ້ງແຕ່ 2 ທິດຫຼັງ ຜູ້ເລີ່ມງອກຂຶ້ນມາແລ້ວ ມີທັງເບ້ຍຜັກກາດນາເນາະ ນີ້ ເບ້ຍຜັກກາດຊອມ ແລ້ວກະອັນນີ້ຈະເປັນ ຈັກຊິເປັນຫຍັງ ອັນນີ້ບໍ່ແມ່ນກວາງຕຸ້ງບໍ? ສາວໄທກໍຈື່ບໍ່ໄດ້ເນາະວ່າຫວ່ານອີ່ຫຍັງລົງໄປ. ນີ້ຜັກຄະນ້າແບບນີ້ຫັ້ນນະພີ່ນ້ອງນີ້ ແລ້ວກະສາວໄທຫວ່ານຜັກອີ່ຕູ່ ອູ້ ອອກຫຼາຍນະພີ່ນ້ອງເນາະ ຜັກອີ່ຕູ່ອອກຫຼາຍຂະໜາດເລີຍ. ນີ້ ໜ້ານີ້ຈະເປັນຜັກອີ່ຕູ່ທັງໝົດເລີຍ ແລ້ວກະໜ້ານີ້ຈະເປັນຜັກຄະນ້ານະພີ່ນ້ອງເນາະ ເອົາໄວ້ຂົ້ວກິນ ຫຼືວ່າຜັດນ້ຳມັນຫອຍກິນ ໂອ້ຍ ແຊບຄັກໆ ບາດນີ້. ໝາກເຜັດກໍໄດ້ເກັບກິນຫຼາຍເທື່ອແລ້ວ ບໍ່ໄດ້ລົງຕະຫຼາດເລີຍໄດ໋ຊ່ວງນີ້ ກິນແຕ່ຜັກ ກິນແຕ່ຜັກສວນຕົວເອງພີ່ນ້ອງເດ້. ໂອ້ ຍັງບໍ່ທັນໄດ້ໃສ່ຝຸ່ນເນາະ ຄັນໃສ່ຝຸ່ນນີ້ແຮງຊິອອກຫຼາຍ. ອັນນີ້ສາວໄທໃສ່ແຕ່ຝຸ່ນ ໃບເພິ່ນຊິງາມກວ່າໝາກອີກ ໃສ່ຝຸ່ນ. ອັນນີ້ຫັ້ນໃສ່ຝຸ່ນລ້ວນໆເລີຍພີ່ນ້ອງ ບໍ່ໄດ້ໃສ່ຝຸ່ນເດີໂຕນີ້ເດີ. ນີ້ຈະເປັນຊ່ວງຂອງເພິ່ນນະພີ່ນ້ອງເນາະ ຜັກນີ້ ຜັກຍາມນີ້ຫັ້ນເປັນຜັກຍາມໜາວເນາະ ມັນຖືກນ້ຳຄ້າງນ້ຳໝອກ ມັນຈະໃຫຍ່ໄວ ມັນຈະງາມພີ່ນ້ອງ. ເຮົາບໍ່ຈຳເປັນຕ້ອງຫົດຕະຫຼອດ ມັນກໍຂຶ້ນກໍງາມຄືເກົ່າ. ແລ້ວກໍມີກົກກະຈຽບພ້ອມນີ້ ໝາກສ່ຳນີ້ພໍດີກິນເລີຍ ແຕ່ວ່າຕອນນັ້ນຫາແກ່ແລ້ວ ເອົາໄວ້ເຮັດແນວ. ອັນນີ້ຈະເປັນຜັກອີ່ຫຍັງນະ ລືມແລ້ວ ລືມແລ້ວພີ່ນ້ອງ ຄອມເມັນມາໃຫ້ແດ່ເດີພີ່ນ້ອງເດີ. ປູກຫຼາຍຢ່າງຈົນລືມຮອດຊື່ຜັກ. ນີ້ ຕໍ່ມາກໍແມ່ນຜັກໂຫມ ຜັກໂຫມນີ້ຈະມີທັງໂຕສີຂຽວ ແລ້ວກະໂຕສີມ່ວງແບບນີ້ເນາະລູກຄ້າເນາະ. ອຸ້ຍ ອັນທຸກຄົນ ນອກຈາກຈະເອົາໄປອັນແຈກຄົນໃນໝູ່ບ້ານ ຫຼືວ່າຄົນໃນບ້ານເນາະພີ່ນ້ອງ ສາວໄທກໍຊິເອົາໄປແຈກລູກຄ້າທີ່ວ່າເພິ່ນຊື້ໝາກມ່ວງນຳສາວໄທ ເພາະວ່າຊ່ວງນີ້ສາວໄທກໍຂາຍໝາກມ່ວງ ຂາຍໄປເນາະພີ່ນ້ອງເນາະ ຂາຍຜັກໄປນຳ ຂາຍໝາກມ່ວງໄປນຳ ອີ່ຫຍັງຈັບຕ້ອງໄດ້ ມີໂອກາດໄດ້ຂາຍກໍຂາຍໄປ ພໍໄດ້ຫາເງິນ. ຜັກກາດຊອມກໍເລີ່ມເປັນດອກ ແລ້ວກໍອອກສໍ່ອອກດອກແລ້ວພີ່ນ້ອງ ນີ້ກຳ ຳລັງອ່ອນໆເລີຍ ອວບໆເລີຍເນາະ. ນີ້ ຜັກປອດສານພິດພີ່ນ້ອງ ເຫັນບໍ່? ນີ້ມີບົງເຈາະພ້ອມ. ສ່ວນຫຼາຍຫັ້ນແມ່ນສາວໄທຈະໃສ່ຝຸ່ນເດີ ເພາະວ່າຢູ່ນາສາວໄທຫັ້ນລ້ຽງແບ້ລ້ຽງງົວ ແລ້ວກະລ້ຽງໄກ່ລ້ຽງເປັດສ່ວນຫຼາຍເນາະ ກໍເລີຍເອົາອັນຝຸ່ນຢູ່ນາມາໃສ່ ກໍປະຢັດເງິນຊື້ຜຸຍໄດ້ຫຼາຍເຕີບ ແລ້ວກໍໄດ້ກິນຜັກທີ່ວ່າປອດສານພິດພ້ອມເນາະ. ອັນໂຕເປັນພຸ່ມທາງນັ້ນຫັ້ນແມ່ນຜັກອັນນາງເລີດເດີພີ່ນ້ອງເດີ ຜັກນາງເລີດ. ນີ້ສວນນ້ອຍໆຂອງສາວໄທ ບ່ອນນັ້ນຫາຖາງຫຍ້າໄວ້ລຽບຮ້ອຍແລ້ວ ແຕ່ຍັງບໍ່ທັນໄດ້ຂຸດນາເທື່ອເນາະ ຊິເອົາໄວ້ປູກເບ້ຍຜັກຄະນ້າ ຜັກອັນກວາງຕຸ້ງ. ບ່ອນນັ້ນໂຊນນັ້ນກໍຜັກບົ່ວ ດຽວສາວໄທຊິພາຍ່າງໄປເບິ່ງ. ແລ້ວກໍມີຜັກອັນ ອີ່ຫຍັງນະເຂົາເອີ້ນ ໝາກມະລະພີ່ນ້ອງ ໝາກມະລະນ້ອຍໆເດ້. ນານີ້ຄ່ອນຂ້າງທີ່ຈະມີຫຍ້າຫຼາຍ ຫຍ້າຂຶ້ນກ່ອນເບ້ຍຜັກເລີຍ. ມີໝາກເລັ່ນພ້ອມ ມີກົກໝາກເຜັດ ມີ ອັນນີ້ຈະເປັນກົກອັນອາໂວຄາໂດ ແລ້ວກໍເບ້ຍດອກໄມ້ ເບ້ຍດອກໄມ້ສາວໄທປູກຢູ່ໜ້າບ້ານນະພີ່ນ້ອງເນາະ ປູກເຕັມໜ້າບ້ານເລີຍ. ສາວໄທມັກອີ່ຫຍັງທີ່ວ່າມັນສົດຊື່ນ. ອັນນີ້ເຫັນທີ່ແບບວ່າຫັກຫັ້ນນະ ບໍ່ແມ່ນຍ້ອນຫຍັງເດີພີ່ນ້ອງເດີ ຍ້ອນວ່າໄກ່ມາສະ. ແລ້ວກໍປູກຜັກອັນອີ່ຕູ່ ຫຼືວ່ານາງຕູ່ແຊມໃສ່ ໂຕນັ້ນກໍບໍ່ຢາກງາມປານໃດເນາະ ເພາະວ່າໃສ່ແຕ່ຝຸ່ນ ແລ້ວກໍຫຍ້າຫຼາຍແດ່. ຜັກບົ່ວສ່ວນຫຼາຍຊິງາມກວ່າໝູ່ ຍັງບໍ່ທັນໄດ້ຫຼີກອອກ. ນີ້ເນາະພີ່ນ້ອງ ອັນນີ້ຈະເປັນຂ້າງຫ້ອງນ້ຳທີ່ສາວໄທປູກໄວ້ ກໍບໍ່ຄິດວ່າເພິ່ນຊິເກີດອອກມາແລ້ວງາມປານນີ້ ຈົນໄດ້ຂາຍເດີພີ່ນ້ອງ. ແກງໃສ່ໜໍ່ໄມ້ກໍແຊບໆນີ້ ໝາກມະລະ ໝາກມະລະນ້ອຍໆ. ຕອນເພິ່ນຂຽວເພິ່ນງາມນະ ສາວໄທບໍ່ເຫັນ ເຫັນແຕ່ຕອນເພິ່ນສຸກພີ່ນ້ອງ. ນີ້ເດ້ ເພິ່ນສຸກແບບຊີ້ຈັ່ງໄດ້ເຫັນ ແນມໃກ້ໆກໍຍັງເຫັນເນາະ ສີເຫຼືອງໆ. ແຕ່ວ່າຕອນເປັນໝາກຂຽວໆ ຕ້ອງໄດ້ປືດ ໄດ້ຫາ ໄດ້ງົມເອົາ ປານງົມຫອຍ. ໝາກເພິ່ນກະນ້ອຍໆ ພີ່ນ້ອງ ນ້ອຍໆ ພໍດີກິນສ່ຳນີ້ເລີຍນີ້. ຄັນປະມານສ່ຳນີ້ຄັບ ສາວໄທຮູ້ສຶກວ່າມັນພໍດີກິນ ໄປແກງໃສ່ຫຍັງ ຫຼືວ່າລວກກິນກະແຊບ. ຄັນແກ່ຫຼາຍເກີນໄປກະ ມັນມີໃນແກ່ໆເນາະ ມັນຫຍັງແບບວ່າກຸບໆກອບໆ ແນວໃດ ສາວໄທບໍ່ຄ່ອຍມັກ. ນີ້ ອູ້ ທາງນີ້ດົກແດ່ເນາະພີ່ນ້ອງນີ້. ນີ້ ແລ້ວກະຈົນເພິ່ນສຸກ ຈົນເພິ່ນແຕກອອກຈາກກັນ ຈັ່ງໄດ້ເຫັນເນາະພີ່ນ້ອງ. ນີ້ ທາງນີ້ຈະດົກແດ່. ໄປພີ່ນ້ອງ ດຽວເຮົາໄປເກັບຜັກເນາະ ວ່າຊິເກັບຜັກອັນຫອມປ້ອມ ເຮົາວ່າປາມາເກັບໝາກມະລະນ້ອຍ. ນີ້ ອຸ້ຍ ແຮງເກັບແຮງມັນມື ແຮງເກັບແຮງມັນມືພີ່ນ້ອງເອີຍ. ຍອດເພິ່ນນີ້ກໍບໍ່ໄດ້ເສຍຫຼາຍເດີ ແຮງຕັດແຮງປົ່ງພີ່ນ້ອງ. ໂຕນີ້ເອົາໄປລວກກິນເນາະ ຂົມໆ ເປັນຢາຊະ. ໂຕນີ້ກໍບໍ່ຮູ້ວ່າເປັນຢາດີຫຍັງ. ສາວໄທມັກກິນຍອດ ເອົາໄປລວກກິນກັບປົ່ນປາ ໝາກກໍເອົາໄປແກງໃສ່ໜໍ່ໄມ້ເນາະພີ່ນ້ອງ ຫຼືວ່າກິນສົດໆກໍແຊບຄືກັນເດີ. ວິທີຫຼົກຂອງເຮົາກໍຄືບໍ່ໄດ້ຫຍຸ້ງຍາກເນາະທຸກຄົນເນາະ ບໍ່ໄດ້ຫຍຸ້ງຍາກເລີຍ. ຄັນມີຫຍ້າແລ້ວຢາກຍາກຢູ່ໜ້ອຍໜຶ່ງ ເພາະວ່າຊອມມັນຈະອ່ອນ ຜັກອັນນີ້ມັນກໍຈະຫັກເນາະ. ຄັນບໍ່ມີຫຍ້າເລີຍ ຊອມສະບາຍທຸກຄົນ ເຫັນບໍ່? ຄັນວ່າມັກງ່າຍໆ ກໍບໍ່ຊອມອອກກໍໄດ້ໃບມັນ ມັນບໍ່ໄດ້ຄ່ອຍມີຫຍ້າປານໃດດອກ ມີແຕ່ວ່າເຮົາມັກໃຫ້ມັນງາມໆ ມີແຕ່ເອົາໃບເຫຼືອງໆ ນ້ອຍໆ ມັນອອກ ແລ້ວກໍແລ້ວເນາະພີ່ນ້ອງ. ນີ້ ອັນຜັກອັນນີ້ຫັ້ນ ຊ່ວງຍາມຝົນນະພີ່ນ້ອງເອີຍ ໂລລະ 200-300 ບາງເທື່ອໂລກໍຊິໂລ 400 ບາດ ຜູ້ກໍຍັງມີເນາະ. ຊ່ວງຍາມຝົນມັນປູກຍາກ ມັນເປື່ອຍເດ້ ແຕ່ວ່າເປັນຊ່ວງຍາມໜາວແບບຊີ້ ຖືກນ້ຳໝອກນ້ຳຄ້າງ ຜັກໃຫຍ່ໄວ. ຢູ່ຕະຫຼາດນະ ໃຜກໍຈົ່ມແຊວໆ ວ່າຂາຍຜັກບໍ່ດີເນາະ ມີແຕ່ຜັກນຳເຂົ້າຈາກບ່ອນອື່ນມາ ມັນມີລາຄາສູງແດ່. ແຕ່ວ່າຄັນຜັກທີ່ວ່າປູກເອງແບບຊີ້ແລ້ວ ມັນບໍ່ຄ່ອຍເປັນລາຄາເນາະ ກໍບໍ່ຮູ້ວ່າເປັນຍ້ອນຫຍັງພີ່ນ້ອງເອີຍ. ແຕ່ກໍທຸກປີກໍເປັນແນວນີ້ຢູ່ແລ້ວ. ຜັກຫອມປ້ອມຢູ່ບ້ານ ອັນ ພີ່ນ້ອງ FC ເດ້ເນາະ ລາຄາເທົ່າໃດແລ້ວ ໂລເທົ່າໃດ ກໍຄອມເມັນບອກສາວໄທແດ່ເດີ. ປະມານນີ້ ແລ້ວກໍລ້າງຮາກມັນເນາະ ບໍ່ໃຫ້ມັນຫ່ຽວ ໃຫ້ມັນຫ່ຽວ ແລ້ວກໍເພື່ອຄວາມສວຍງາມ ສະອາດສະອາດ. ສົງໄສເອົາກະຊາມນ້ອຍ ເອົາກະຊາມນ້ອຍເກີນໄປແລ້ວມາ. ປູກກິນເອງພີ່ນ້ອງເອີຍ ຈົນວ່າໄດ້ຂາຍເນາະ ກໍໄດ້ຂາຍຫຼາຍຮອບແລ້ວ. ສ່ວນຫຼາຍກໍໄດ້ຂາຍກະຜັກກາດຊອມ ໄດ້ຂາຍ ປູກພໍກິນ ພໍປະຢັດລາຍຈ່າຍໄປເນາະ. ກະປູກແລ້ວກະຄ່ານ້ຳກໍບໍ່ໄດ້ແພງພີ່ນ້ອງ ກໍສ່ຳທຸກໆເທື່ອທີ່ວ່າເຮົາໃສ່ນ້ຳຫັ້ນແຫຼະ. ຢູ່ບ້ານສາວໄທຄ່ານ້ຳບໍ່ແພງເນາະ ບໍ່ຮອດ 200 ບາດຊ້ຳຕໍ່ເດືອນ ມີແຕ່ 100 ປາຍບາດເອງ. ມັນກໍພໍປູກເນາະພີ່ນ້ອງເນາະ ຖ້າວ່າມີພື້ນທີ່ຫັ້ນນະ. ຜັກກໍສວຍ ຄົນກໍສວຍ. ໃຜມີອັນຫວີຫ່າງໆ ນັ້ນກໍມາຫວີແຫວດໆໆ ອອກແລ້ວກໍສະບາຍເລີຍພີ່ນ້ອງ. ມັນຈັ່ງບໍ່ໄດ້ສາງອອກຫັ້ນນະ. ງາມພີ່ນ້ອງເອີຍ ຜັກຫາງາມ ງາມ ງາມກວ່າໝູ່ເລີຍຜັກອັນນີ້ນະ. ຄິດເມນູບໍ່ອອກເນາະວ່າຊິກິນຫຍັງຕອນແລງ ຊິເຮັດເມນູກ່ຽວກັບຜັກຫອມປ້ອມນີ້ກິນ. ເອົາໄປຮາກນີ້ ເອົາອັນຕັດອອກແລ້ວກໍໄປຕຳແຈ່ວ ສ່ວນໃບນີ້ກໍເອົາໄປໂຮຍໃສ່ອັນນ້ຳຊຸບນ້ຳຊິບນະພີ່ນ້ອງ ກໍແຊບຄືກັນ. ສວຍ. ກ່ອນຊິເອົາອອກແຕ່ນານນີ້ຫັ້ນນະພີ່ນ້ອງ ບໍ່ແມ່ນວ່າບໍ່ຢາກໄດ້ແນວ ຢາກໄດ້ແນວຢູ່ ຢາກເອົາໄວ້ ເອົາໃຫ້ເພິ່ນໃຫຍ່ໆ ແລ້ວໃຫ້ເພິ່ນເປັນດອກເປັນໝາກເນາະ ເອົາໄວ້ໄປປູກປີໜ້າ ຫຼືວ່າປູກຮອບຕໍ່ໄປກໍໄດ້. ແຕ່ວ່າພື້ນທີ່ເຮົາ ເບ້ຍຜັກເຮົາຫວ່ານມັນກະຫຼາຍ ຫຼາຍຊະນິດຫັ້ນນະພີ່ນ້ອງ ຈົນບໍ່ມີບ່ອນຊິປູກ. ສາວໄທຫວ່ານນະ ຫວ່ານໄປເລື້ອຍໆ ຫວ່ານໄປເລື້ອຍໆ ບັດອອກມາແລ້ວກະຫຼາຍ ເບ້ຍຜັກຫັ້ນຫຼາຍ ຈົນບໍ່ມີຮອດບ່ອນຊິປູກ ກໍເລີຍຈຳເປັນຕ້ອງໄດ້ເອົາອອກ ແພງສ່ຳໃດກໍຕ້ອງໄດ້ເອົາອອກມາພີ່ນ້ອງເນາະ. ມັນຫຼາຍເກີນໄປ ເຮົາກິນບໍ່ໄຫວ ເຮົາກໍແຈກຄົນແຖວນີ້. ຄັນເອົາໄປຂາຍຢູ່ຕະຫຼາດກໍໄດ້ຂາຍຢູ່ພີ່ນ້ອງ ຫາກມັນລາຄາບໍ່ຄ່ອຍສູງປານໃດ ມັນເປັນຊ່ວງຂອງເພິ່ນ. ສາງອອກເລີຍຈ້າ ໃບເຫຼືອງໆນີ້ແຫຼະ ສາງໃບເຫຼືອງໆອອກ ແລ້ວກະເອົາຫຍ້າທີ່ມັນຕິດມາເລັກນ້ອຍອອກ. ດົກອອກເລີຍຈ້າ ກົກດຽວກໍບໍ່ໃຫ້ຍັງເນາະ ເສຍດາຍ. ດຽວເຮົາຈັ່ງຊິໄປ ດົກແລ້ວ ແລ້ວເຮົາກໍຊິລ້າງສະອາດສະອາດໃຫ້ເພິ່ນສະເດັດນ້ຳ ແລ້ວເຮົາກໍໄປໃສ່ຖົງອັນສູດອາກາດເນາະ ສູດອາກາດອອກ ແລ້ວກໍໄປປະໄວ້ຢູ່ຕູ້ ກິນໄດ້ເປັນເດືອນເລີຍທຸກຄົນ ໂຕນີ້ນະ. ປູກກິນເອງ ປອດສານພິດ ສະບາຍໃຈຫາຍຫ່ວງ. ຢູ່ກັບຜັກກັບຫຍ້າພີ່ນ້ອງເອີຍ ແຕ່ລະມື້ ແຕ່ລະມື້ແຕ່ລະເດຂອງສາວໄທ. ສາງໄປສາງມາກໍສວຍ ບໍ່ມະຍຸມມະຍະປານໃດ. ນີ້ຈ້າ ມັກສວຍໆ ກະຊອມດົນໆ. ນີ້ທຸກຄົນ ຫຼັງຈາກທີ່ເຮົາຊອມແລ້ວ ແລ້ວກໍລ້າງນ້ຳຮຽບຮ້ອຍເບິດເນາະ ເຮົາກໍມາມັດບາດນີ້ ເພື່ອຄວາມບໍ່ຫຍຸ້ງເຫຍິງເນາະ ເຮັດເປັນມັດເປັນມັດພໍດີກຳ ເຮັດເປັນມັດເປັນມັດພໍດີກຳ ແລ້ວກໍໂອເຄ ແລ້ວກໍແປງເລັກນ້ອຍ ກໍຖືວ່າໃຊ້ໄດ້ແລ້ວ. ນີ້ເຮົາຈະມັດຮອບດຽວເນາະ ມັດຮອບດຽວກໍພໍພີ່ນ້ອງ ເພາະມັນຢູ່ແລ້ວກໍຢ່າເນາະ ບໍ່ຕ້ອງໄປມັດແຮງ ຜັກເຮົາມັນຊິຊ້ຳ ມັນຊິບໍ່ສວຍ. ນີ້ ສາວໄທປູກຜັກມານີ້ກະຊິເຂົ້າເດືອນທີ 3 ແລ້ວເນາະທຸກຄົນເນາະ ທັງໄດ້ກິນທັງໄດ້ຂາຍຫຼາຍຮອບແລ້ວ. ອັນນີ້ກະຜັກ ອັນນີ້ຫັ້ນແມ່ນງາມກວ່າໝູ່ ສ່ວນຜັກອັນອື່ນຫັ້ນໄປຂໍນຳບ້ານເນາະ ພີ່ນ້ອງເນາະ ຈະເປັນຫອມລວມ ຫຼືວ່າຜັກແພວຊີ້ນະ ທີ່ວ່າເຂົາປູກໄວ້ຢູ່ຂ້າງເຮືອນ ເຮົາກໍມາຂະຫຍາຍເອົາ ພໍໄດ້ເກັບກິນໃນແຕ່ລະມື້ ປະທັງຊີວິດໄປແຕ່ລະວັນເນາະ ພີ່ນ້ອງເນາະ. ນີ້ ສາວໄທຫາມັກ ອຸ້ຍ ສາວໄທຫາມັກສຸດແມ່ນຜັກກາດຊອມນີ້ພີ່ນ້ອງ ເພາະວ່າມັນຈະອອກຫວານໆເນາະ ບໍ່ວ່າຊິໄປໜຶ້ງໄປຂົ້ວ ຫຼືວ່າໄປລວກກະແຊບ ຫຼືວ່າຜູ້ໃດທີ່ວ່າມັກກິນເສຊົງເສສວນ ກໍເອົາໄປໃສ່ແບບເສສວນກະແຊບຄືກັນ ຫຼືວ່າຜູ້ໃດທີ່ວ່າເອົາໄປໃສ່ປີ້ງຈີນກະແຊບອີກຄືກັນນະພີ່ນ້ອງເນາະ. ເຮັດເມນູໃດກະແຊບ ສາວໄທມັກແຮງ ມັນຫວານໆເນາະ. ທຸກຄົນ ຫຼັງຈາກທີ່ວ່າລົກຜັກແລ້ວເນາະ ກໍຮອດເວລາເຂົ້າທ່ຽງແລ້ວ ອັນນີ້ 12 ໂມງນະພີ່ນ້ອງເນາະ ຈັ່ງໄດ້ກິນເຂົ້າທ່ຽງ. ມາເດີພີ່ນ້ອງເດີ ຂົ້ວອັນຜັກໃສ່ເຄື່ອງໃນໄກ່ ອະລ່ອຍ ອະລ່ອຍເລີຍ. ດຽວຊິຕຳໝາກແຕງເພີ່ມອີກ. ມາພີ່ນ້ອງ ເຮົາກໍຊິມາຕຳໝາກແຕງ ຕຳໝາກແຕງແບບທຳມະຊາດ ທຳມະຊາດ. ນີ້ ອັນນີ້ກໍໝາກແຕງທີ່ວ່າປູກຢູ່ນານະພີ່ນ້ອງເນາະ ໃສ່ຜົງຂີ້ໄກ່ ໃສ່ຜົງຂີ້ງົວຂີ້ຄວາຍ. ເຮົາຊິມາຕຳແບບເຜັດໆ ໃຫ້ພີ່ນ້ອງ FC ກິນ ໃສ່ໝາກເຜັດແຫ້ງເດີ. ໝາກເຜັດຢູ່ກົກຕົວເອງ ສາວໄທອັນເກັບກິນເບິດແລ້ວ ກິນເບິດແລ້ວຈ້າ. ເອົາໃສ່ປະມານສາມໝາກກໍໂອເຄແລ້ວເນາະ ຈັ່ງໃດມັນຊິເຜັດແຮງ ເຮົາຊິເຈັບກະເພາະ. ໃສ່ນ້ຳຕານ ໃສ່ໝາກເຜັດ ໃສ່ນ້ຳຕານ ໃສ່ຜັກທຽມ ຮຽບຮ້ອຍ ແລ້ວກະແປ້ງນົວ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະ. ຕຳໝາກແຕງໝາກດຽວໃສ່ແປ້ງນົວ ຈົນຢາກເຕັມບ່ວງ ນົວມາກ ນົວດີ. ຕຳໝາກແຕງແບບຢາເພິງ ໝາກແຕງອ່ອນໆ ພີ່ນ້ອງ ຄັກອີ່ຫຼີ ແຕງທຳມະຊາດ. ສາວໄທບໍ່ມັກຂູດເອົາເນາະພີ່ນ້ອງ ມັກຍຳເອົາ. ພໍດີເລີຍ. ນີ້ພີ່ນ້ອງ ອາຫານຕອນເພນ ຂົ້ວຜັກ ແລ້ວກະຕຳແຕງ ກິນງ່າຍໆ ຢູ່ງ່າຍໆນະພີ່ນ້ອງເນາະ. ດຽວ ກິນແລ້ວເຮົາຈັ່ງໄປລົກຜັກຕໍ່. ມາເດີ ມາເດີພີ່ນ້ອງເອີຍ ກິນເຂົ້ານຳກັນເນາະ ກິນເຂົ້າເພນ ຕຳໝາກແຕງທຳມະຊາດ. ນີ້ພີ່ນ້ອງ ແລ້ວແລ້ວ ປ້າ ສາວໄທລົກຜັກຈົນແບບຫົວຫຍຸ້ງຫົວຫຍອງເລີຍ ຮ້ອນແຮງພີ່ນ້ອງເອີຍ ມື້ນີ້ຫັ້ນ ເພື່ອຊິແລ້ວມາກໍຈົນທ່ຽງຈົນເພນພີ່ນ້ອງເອີຍ. ງາມບໍ່? ຫອມປ້ອມສາວໄທນານໜຶ່ງໄດ້ເຕັມກະຊາມນີ້ເລີຍ ປ້າດ ກະຫຼາຍໜຶ່ງພີ່ນ້ອງ ງາມແທ້ງາມວ່າເນາະ. ເບິ່ງ ຈັບມາໃຫ້ພີ່ນ້ອງ FC ເບິ່ງດີກວ່າ. ໂອ້ ເປັນຕາສະອອນພີ່ນ້ອງເອີຍ ຜູ້ໃດຢາກໄດ້ກໍມາເອົາເດີພີ່ນ້ອງເດີ ສາວໄທແຈກຟຣີໃຫ້ເລີຍ. ນີ້ ຕອນແລງເຮົາຈະຊິເອົາໄປແຈກຄົນແຖວບ້ານນະພີ່ນ້ອງເນາະ ຖ້າແດດຍຸບກ່ອນ. ຕອນນີ້ສາວໄທຊິໄປອາບນ້ຳອາບໃນ ປ່ຽນເຄື່ອງໃຫ້ເສັດຮຽບຮ້ອຍນະພີ່ນ້ອງເນາະ. ດຽວເຮົາຖ້າຕິດຕາມນຳກັນຕອນຕໍ່ໄປເດີພີ່ນ້ອງເດີ. ສຳລັບຕອນນີ້ໄປຫາອາບນ້ຳຊະກ່ອນ. ຜັກກາດຊອມ ຕົວນີ້ຈະເອົາໄປກິນກັບລາບກະປົ່ນກະແຊບເລີຍ. ດີແຕ່ຍັງລອດຊີວິດມາ. ໄກ່ເຂຍ ປູກພໍໄດ້ກິນ ແຕ່ວ່າຫຼາຍເຕີບ ປູກພໍໄດ້ກິນ. ນີ້ ກໍຊິໃສ່ກະຕ່າໄວ້. ວ້າວ. ນີ້ພີ່ນ້ອງ FC ອັນນີ້ເປັນຜັກປອດສານພິດເດີ ແລ້ວກໍເປັນຜັກກາດຊອມທີ່ວ່າສາວໄທປູກເອງເນາະ. ຕອນນີ້ກໍໄດ້ເກັບກິນແບບຫຼາຍ ຕົວນີ້ເປັນສໍທີ່ສອງແລ້ວ ສາວໄທເກັບເນາະ. ໃບນີ້ຈະຂຽວ ແລ້ວກໍຫຼາຍກວ່າດອກເນາະພີ່ນ້ອງເນາະ ເພາະວ່າສາວໄທຫັ້ນສ່ວນຫຼາຍແມ່ນຈະໃສ່ຝຸ່ນຂີ້ງົວຂີ້ຄວາຍ ແລ້ວກໍຂີ້ແບ້ເນາະ. ສ່ວນຫຼາຍກໍຈະແມ່ນເປັນຂີ້ເປັດຂີ້ໄກ່ຫັ້ນແຫຼະເນາະທຸກຄົນ ເປັນຂີ້ສັດສ່ວນຫຼາຍ ຂີ້ສັດເດີພີ່ນ້ອງເດີ ບໍ່ແມ່ນຂີ້ຄົນເດີນີ້. ອັນນີ້ຕາມສາວໄທປູກເອງເລີຍ ຜູ້ໃດທີ່ວ່າຢາກໄດ້ ມາເອົາຢູ່ເຮືອນສາວໄທເດີພີ່ນ້ອງເດີ ແຈກຟຣີ ແຈກຟຣີນີ້. ພູມໃຈເນາະພີ່ນ້ອງເນາະ ທີ່ໄດ້ກິນອັນຜັກປອດສານພິດທີ່ຕົວເອງປູກເອງຫັ້ນນະ. ບໍ່ມີອັນໃດທີ່ວ່າມີຄວາມສຸກສ່ຳນີ້ແລ້ວ ຢູ່ເຮືອນຢູ່ຊານ ແລ້ວກະເກັບຜັກຂ້າງນອກ. ຕື່ນເຊົ້າມາຫັ້ນຄົວແຕ່ຜັກຄົວແຕ່ຫຍ້າພີ່ນ້ອງເອີຍ ບໍ່ໄດ້ສູ້ໄປໃສ. ໄປແລ້ວເດ້ພີ່ນ້ອງເອີຍ ໄປແລ້ວໄດ໋. ເອົາຜັກມາແຈກ ເອົາຜັກມາແຈກ. ອ້າວ ເອົາຜັກມາແຈກ. ຂອບໃຈເດີ. ໂດຍ ປັນກັນກິນ ປະ ໄປເຮືອນເຖົ້າເກດບັດນີ້. ຂອບໃຈ ຂອບໃຈ. ອ້າວ ຖືບັກອ້າຍ ບໍ່ຢາກເມືອອີກ. ເອົາຜັກໄປແຈກຈ້າ ເອົາຜັກໄປແຈກ. ຍ່າງໆ ຜູ້ໃດ ອ້າຍປູຕິນກໍຢູ່ພຸ້ນນະ. ຍັງ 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 ໜັກບໍ່ຈັກ. ຄືຊິບໍ່ໜັກດອກຕິ. ມາ ຂ້ອຍຖືໃຫ້ ເຈົ້າຍ່າງ. ພຸ້ນ ພຸ້ນ ຕ້ອງຕ່ອຍ ຕ້ອງພຸ້ນ ອ້າຍຢູ່ພຸ້ນ ອ້າຍຢູ່ພຸ້ນ. ທາງຫຼັງສາວໄທນີ້ຫຼາຍໆ ນີ້ແມ່ນປູກລຽນຂຶ້ນໄປ ນີ້ແມ່ນກົກໝາກກະຈຽບເບິດເລີຍເນາະພີ່ນ້ອງເນາະ. ນີ້ນ້ອຍໆເຕ້ຍໆກະເປັນໝາກເລີຍ ເຫັນບໍ່ທຸກຄົນ? ນີ້ ໝາກສ່ຳນີ້ກຳລັງເປັນຕາແຊບເລີຍ. ຄິດຊ່ອຍສາວໄທເດີ ສາວໄທຊິເອົາໄປເຮັດເມນູຫຍັງອີກແດ່ເນາະ ມັນຫຼາຍ. ນອກຈາກໜຶ້ງຈາກຕົ້ມກິນແລ້ວ ສາວໄທກໍບໍ່ຮູ້ວ່າສາວໄທຊິເອົາໄປເຮັດອີ່ຫຍັງກິນເນາະ. ຄອມເມັນບອກສາວໄທແດ່. ສຳລັບຄລິບນີ້ກໍມັນຄ່ຳມັນມືດແລ້ວເນາະທຸກຄົນເນາະ ສາວໄທກໍຊິຈາກລາພີ່ນ້ອງ FC ໄປກ່ອນ. ມື້ໜ້າເຮົາມາພໍ້ກັນໃໝ່ເດີພີ່ນ້ອງເດີ. ຖ້າເບິ່ງວ່າພືດຜັກສາວໄທນີ້ຊິງາມສ່ຳໃດ ແລ້ວກໍຕໍ່ໄປສາວໄທຊິປູກອີ່ຫຍັງເນາະ ກໍຖ້າຕິດຕາມກັນຕອນຕໍ່ໄປ. ສຳລັບຄລິບນີ້ ຜູ້ໃດທີ່ວ່າເບິ່ງຈົນຈົບຄລິບ ສາວໄທຂໍຂອບມົກຂອບໃຈຫຼາຍໆເດີ. ຂໍລາໄປກ່ອນ ບາຍບາຍ.